ພາບຈັດພິທີປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫຼຸບການຈັດຕັ້ງປະຕິບັດການເຄື່ອນໄຫວວຽກງານຄະນະພັກຮາກຖານໂຮງໝໍມິດຕະພາບປະຈຳປີ 2025 ແລະ ວາງທິດທາງແຜນການປີ 2026. ໃນຕອນເຊົ້າຂອງວັນທີ 31 ທັນວາ 2025 ທີ່ຜ່ານມາ, ໂຮງໝໍມິດຕະພາບໄດ້ຈັດພິທີປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ວັນທີ 2 ທັນວາ 1975 ຫາວັນທີ 2 ທັນວາ 2025 ໂດຍການເຂົ້າຮ່ວມ ແລະ ໃຫ້ກຽດປະດັບຫຼຽນໂດຍ ດຣ. ສອນໄຊ ລາຊະວົງ ເລຂາຄະນະພັກຮາກຖານໂຮງໝໍມິດຕະພາບ, ມີຄະນະອຳນວຍການ, ຄະນະພັກຮາກຖານ, ຄະນະໜ່ວຍພັກ, ສະມາຊິກພັກທຸກສະຫາຍ ແລະ ພະນັກງານບຳນານກໍເຂົ້າຮ່ວມ. ໃນພິທີປະດັບຫຼຽນການລະນຶກ 50 ປີ ໃຫ້ແກ່ພະນັກງານລັດຖະກອນປະຈຳການ ແລະ ບຳນານຂອງໂຮງໝໍມິດຕະພາບໃນຄັ້ງນີ້ ມີທັງໝົດ 300 ກວ່າສະຫາຍ, ຍິງ 200 ກວ່າສະຫາຍ, ເພື່ອເປັນການຫວນຄືນເຖິງວັນມະຫາໄຊຊະນະແຫ່ງການປະຕິວັດຊາດປະຊາທິປະໄຕ, ລະນຶກເຖິງຜົນງານ ແລະ ການເສຍສະຫຼະອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ, ປະທານສຸພານຸວົງ, ບັນດາຜູ້ນຳ, ນັກປະຕິວັດ, ວີລະຊົນ, ສະມາຊິກພັກ, ພະນັກງານ, ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ອຸທິດໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງພິລະອາດຫານ, ຈົນສາມາດຍາດໄດ້ເອກະລາດແຫ່ງຊາດ, ປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ 1975 ແລະ ໃນໂອກາດດຽວກັນນີ້ ໄດ້ສະຫຼຸບການຈັດຕັ້ງປະຕິບັດການເຄື່ອນໄຫວຂອງຄະນະພັກຮາກຖານໂຮງໝໍມິດຕະພາບປະຈຳປີ 2025 ແລະ ວາງທິດທາງແຜນການປີ 2026 ຕື່ມອີກ.